ຕະຫຼາດເທຣນຂາຂຶ້ນເປັນແບບໃດ ແລະ ຕະຫຼາດເທຣນຂາລົງເປັນແບບໃດ ແລະ ເຮົາຈະໃຊ້ອິນດິເຄເຕີຕົວໃດໃນການວິເຄາະ ເພື່ອທີ່ຈະໃຫ້ເຮົາຮູ້ວ່າກຣາຟກຳລັງເປັນເທຣນຂາຂຶ້ນ, ກຣາຟກຳລັງເປັນເທຣນຂາລົງ ຫຼືວ່າກຣາຟກຳລັງໄຊເວຢູ່. ມາເບິ່ງຄລິບນີ້ນຳກັນ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງວັນນາເທຣດເດີ. ມື້ນີ້ເນາະ ຂ້ອຍຈະມາແຊຄວາມຮູ້ກ່ຽວກັບວິທີການສັງເກດເບິ່ງຕະຫຼາດເນາະ ທີ່ກຳລັງເປັນເທຣນຂາຂຶ້ນ ແລະ ກຳລັງເປັນເທຣນຂາລົງເນາະ. ເທຣນຂາຂຶ້ນເນາະ ເຂົາເອີ້ນວ່າອັບເທຣນເນາະ, ເທຣນຂາລົງເຂົາເອີ້ນວ່າດາວເທຣນນະ. ດຽວເຮົາມາເບິ່ງນຳກັນເນາະ. ຕອນນີ້ຂ້ອຍຢູ່ໃນກຣາຟຂອງອີເທີຣຽມເນາະ, ຂ້ອຍບໍ່ໄດ້ເອົາອິນດິເຄເຕີຕົວໃດອອກມາເລີຍຕອນນີ້ເນາະ. ຕອນນີ້ຢາກໃຫ້ທຸກຄົນມາສັງເກດເບິ່ງເນາະ, ຖ້າເຮົາສັງເກດເນາະ ເຮົາຈະເຫັນວ່າ ແທ່ງທຽນແດງເນາະ ທີ່ລົງມາຍ້ອນຫຼັງນີ້ເນາະ ເອີ້ນໄດ້ວ່າເປັນເທຣນຂາລົງໄດ້ເນາະ, ເປັນເທຣນຂາລົງໄດ້. ດຽວຂ້ອຍຈະຂີດເສັ້ນເນາະ, ເອົາປະມານນີ້ເນາະ ທີ່ມັນລົງມາຮອດຈຸດຕ່ຳສຸດເນາະ, ເຫັນບໍ່? ຈຸດນີ້ຮອດປາຍໄສ້ທຽນເນາະ ແລະ ຫຼັງຈາກນັ້ນເນາະ ຫຼັງຈາກນັ້ນມັນມີການຜັກດັນລາຄາຂຶ້ນໄປເນາະ, ກຣາຟຂຶ້ນໄປເປັນເທຣນຂາຂຶ້ນ. ອັນນີ້ຖ້າວ່າເຮົາເບິ່ງເນາະ ຢູ່ໃນມຸມກວ້າງໆເນາະ, ຖ້າຊູມເຂົ້າໄປແລ້ວ ເຮົາຈະເຫັນເນາະ ຈະເຫັນແບບຊັດເຈນເລີຍເນາະ, ຈະເຫັນແບບຊັດເຈນເລີຍວ່າກຣາຟນີ້ເນາະ ມັນເປັນເທຣນຂາຂຶ້ນແບບໃດເນາະ. ມັນຈະຂຶ້ນໃນຈຸດທີ່ມັນລົງມາຕ່ຳສຸດເນາະ ຂຶ້ນໄປຮອດປະມານນີ້ເນາະ ແລະ ຊ່ວງນີ້ເນາະ ຊ່ວງນີ້ນີ້ເອີ້ນໄດ້ວ່າເປັນຊ່ວງໄຊເວໄດ້ເນາະ, ຊ່ວງນີ້ເປັນຊ່ວງໄຊເວໄດ້ ໄຊເວມາຮອດນີ້ເນາະ. ຂ້ອຍຈະຕີຄ່າວໆປະມານນີ້ເນາະ, ຕີຄ່າວໆປະມານນີ້ເລີຍເນາະ. ຖ້າເຮົາເບິ່ງດີໆເນາະ ເຮົາຈະເຫັນເນາະ ສຳລັບຕະຫຼາດເນາະ ສຳລັບກຣາຟນີ້ມັນກໍມີແຕ່ສາມເທຣນເນາະ, ມັນຈະມີແຕ່ສາມເທຣນເທົ່ານັ້ນເນາະ. ດຽວເຮົາມາເບິ່ງເນາະ ເຫັນບໍ່? ການກຳນົດແນວໂນ້ມ ຫຼືວ່າເທຣນເນາະ, ການເບິ່ງແນວໂນ້ມ ຫຼືເທຣນ ແມ່ນເບິ່ງທິດທາງພາບລວມຂອງລາຄາວ່າກຳລັງເຄື່ອນທີ່ໄປທາງໃດ. ເຮົາສາມາດແບ່ງອອກເປັນສາມຮູບແບບ, ສາມຮູບແບບຂອງແນວໂນ້ມເນາະ ຫຼືວ່າເທຣນຫັ້ນແຫຼະ. ອັບເທຣນເນາະ ຫຼືວ່າເທຣນຂາຂຶ້ນ, ແນວໂນ້ມຂາຂຶ້ນ. ລັກສະນະລາຄາຍົກສູງຂຶ້ນເລື້ອຍໆ ໂດຍເຮັດໃຫ້ຈຸດສູງສຸດໃໝ່ສູງຂຶ້ນເນາະ, higher high ເນາະ, ຈຸດຕ່ຳສຸດໃໝ່ສູງຂຶ້ນເນາະ, higher low ເນາະ. ແລ້ວກະດາວເທຣນ, ດາວເທຣນເນາະ ແນວໂນ້ມຂາລົງ, ລັກສະນະລາຄາມີການປັບໂຕຫຼຸດລົງເລື້ອຍໆ ໂດຍເຮັດຈຸດສູງສຸດຕ່ຳລົງເນາະ, lower high ເນາະ ແລະ ຈຸດຕ່ຳສຸດໃໝ່ທີ່ຕ່ຳລົງເນາະ, lower low. ແລະ ສາມ ໄຊເວ ແນວໂນ້ມອອກຂ້າງ, ແນວໂນ້ມອອກຂ້າງເນາະ ຄືໂຕນີ້ ເຫັນບໍ່? ໄຊເວເນາະ, ໂຕນີ້ຄືຢູ່ໃນຮູບເນາະ. ໂຕນີ້ດາວເທຣນ, ໂຕນີ້ອັບເທຣນເນາະ, ໂຕນີ້ເທຣນຂາຂຶ້ນ, ໂຕນີ້ໄຊເວ, ໂຕນີ້ເປັນເທຣນຂາລົງເນາະ. ລັກສະນະຂອງໄຊເວ ລັກສະນະເຄື່ອນທີ່ໄປໃນກອບແຄບໆເນາະ ຢູ່ລະຫວ່າງຈຸດສູງສຸດ ແລະ ຈຸດຕ່ຳສຸດທີ່ໃກ້ຄຽງກັນນະ, ບໍ່ເລືອກທິດທາງທີ່ຈະຂຶ້ນ ຫຼື ລົງຢ່າງຊັດເຈນ, ໝາຍຄວາມວ່າແຮງຊື້ ແລະ ແຮງຂາຍມີກຳລັງພໍໆກັນ, ຕະຫຼາດກຳລັງລໍຖ້າເລືອກທາງເນາະ. ສຳລັບໄຊເວ ເຫັນບໍ່ເນາະ? ໃນເມື່ອມັນຂຶ້ນມາປຶບເນາະ ເປັນເທຣນຂາຂຶ້ນຂຶ້ນມາ ແລ້ວກະໄຊເວໜຶ່ງ ແລ້ວກະກັບໂຕເປັນເທຣນຂາລົງເນາະ, ເທຣນຂາຂຶ້ນ ເທຣນຂາລົງ ແລ້ວກະໄຊເວ. ດຽວເຮົາມາເບິ່ງຢູ່ໃນກຣາຟເນາະ ຢູ່ໃນຕະຫຼາດຂອງ XR Trade ເນາະ, ເຮົາຈະໄດ້ເຫັນແບບຊັດເຈນເລີຍເນາະ ວ່າມັນເປັນເທຣນແບບໃດເນາະ. ອັນນີ້ຄືເທຣນເນາະ, ອັນນີ້ຄືແນວໂນ້ມ. ແລະ ບາດນີ້ຕາມທີ່ຂ້ອຍໄດ້ເວົ້າເນາະ ວ່າເຮົາຈະໃຊ້ອິນດິເຄເຕີຕົວໃດທີ່ຈະເບິ່ງເທຣນແບບຊັດເຈນໄດ້ເນາະ. ຕົວທີໜຶ່ງເນາະ ຂ້ອຍຈະໃຫ້ເປັນ MACD, MACD ກໍເຫັນແນວໂນ້ມເນາະ, ເຫັນວອລຸ່ມເນາະ, ເຫັນບໍ່? ຖ້າເຮົາຊູມເບິ່ງ ເຫັນບໍ່ເນາະ? ມັນຈະມີອິນດິເຄເຕີພ້ອມເນາະ, ອິນດິເຄເຕີທີ່ເປັນເສັ້ນສີສົ້ມກັບເສັ້ນສີຟ້າຕົວນີ້ເນາະ, ເຫັນຈຸດຕັດກັນຂອງອິນດິເຄເຕີ ມັນຈະເຮັດໃຫ້ເຮົາແຍກເທຣນອອກແບບຊັດເຈນເລີຍເນາະ, ເພາະວ່າມັນມີເສັ້ນຄ່າທີ່ໄວ ແລະກະຊ້າເນາະ. ຕົວທີສອງມາເປັນເສັ້ນ Moving Average Double ເນາະ, ຕົວນີ້ ນີ້ ຕົວນີ້ເນາະ ຈະເປັນເສັ້ນຄ່າສະເລ່ຍເນາະ, ເປັນເສັ້ນສີສົ້ມກັບເສັ້ນສີຟ້າຕົວນີ້ເນາະ. ດຽວຂ້ອຍຈະເອົາລູກສອນອອກເນາະ, ໃນເມື່ອເຮົາສັງເກດເຫັນແລ້ວເນາະ. ແລ້ວບາດນີ້ເຮົາມາສັງເກດດ້ວຍອິນດິເຄເຕີ ຫຼືວ່າເສັ້ນຕົວນີ້ເນາະ, ມັນຈະເປັນຈັ່ງໃດເນາະ. ໂອເຄ ດຽວຂ້ອຍຈະອະທິບາຍໃຫ້ເນາະ. ວ່າເຮົາສັງເກດຈາກເສັ້ນໂຕນີ້ນີ້ ເຮົາສັງເກດໄດ້ແບບໃດເນາະ ໃຫ້ມັນງ່າຍເນາະ. ຖ້າວ່າເຮົາສັງເກດເບິ່ງເນາະ ເສັ້ນສີສົ້ມມັນຈະມີຄ່າທີ່ໄວກວ່າເນາະ ມັນຈະເຄື່ອນທີ່ໄວກວ່າເສັ້ນສີຟ້າເນາະ ກໍເລີຍເຮັດໃຫ້ມີຈຸດຕັດກັນເນາະ ເສັ້ນສີຟ້າມັນຈະຊ້າກວ່າເນາະ. ຖ້າກໍລະນີທີ່ອິນດິເຄເຕີໂຕນີ້ເນາະ ເສັ້ນສີສົ້ມເນາະ ຕັດເສັ້ນສີຟ້າຂຶ້ນໄປຢູ່ໃນຈຸດນີ້ ມັນບົ່ງບອກວ່າມັນຈະເປັນເທຣນເນາະ ເປັນເທຣນຂາຂຶ້ນເນາະ. ຖ້າມັນຂະໜານກັນຂຶ້ນງາມໆເນາະ ຈຸດຕັດກັນແລ້ວ ເຫັນບໍ່? ຄືໂຕນີ້ ອັນນີ້ຄືຈຸດທີ່ໜຶ່ງທີ່ມັນຕັດກັນ ແລະ ຫຼັງຈາກນັ້ນເນາະ ຫຼັງຈາກນັ້ນມັນຈະກັບໂຕເປັນຂາຂຶ້ນເລີຍເນາະ ຂຶ້ນມາເນາະ ຂຶ້ນມາງາມໆນີ້ ເນື່ອງຈາກວ່າເສັ້ນສີສົ້ມໂຕນີ້ມັນຢູ່ເທິງເສັ້ນສີຟ້າໂຕນີ້ເນາະ ແລ້ວກໍຍັງຂະໜານກັນຂຶ້ນໄປ ແທ່ງທຽນກໍກໍ່ໂຕຂຶ້ນໄປງາມເນາະ. ອັນນີ້ຄືເທຣນຂາຂຶ້ນເນາະ. ແລະ ບາດນີ້ຈຸດກັບໂຕ ບາດນີ້ຈຸດກັບໂຕຂອງເທຣນຂາລົງເນາະ ຈຸດຕັດກັນຄືເກົ່າເນາະ ຈຸດຕັດກັນຄືເກົ່າ. ດຽວເຮົາມາເບິ່ງ ດຽວຂ້ອຍຈະຂີດລູກສອນ ເຫັນບໍ່? ໃນເມື່ອເສັ້ນສີສົ້ມໂຕນີ້ມັນໄວກວ່າເສັ້ນສີຟ້າເນາະ ມັນຂຶ້ນກໍຂຶ້ນສູງ ມັນລົງກໍລົງຕ່ຳກວ່າເນາະ ກໍເລີຍເຮັດໃຫ້ມີການຕັດກັນເນາະ ຕັດກັນລົງມາ. ຖ້າວ່າເສັ້ນມັນກຳລັງຕິດແປະກັນເນາະ ມັນຊີ້ອອກຂ້າງແບບນີ້ນີ້ ສະແດງວ່າມັນເປັນໄຊເວເນາະ ມັນຈະເປັນໄຊເວ ແທ່ງທຽນມັນອາດຈະຂຽວແດ່ແດງແດ່ ແຕ່ວ່າເນາະ ໃນເມື່ອເສັ້ນໂຕນີ້ຕັດລົງມາເນາະ ມັນຈະກັບໂຕເປັນແນວໂນ້ມຂາລົງ ຂາລົງມັນຕ້ອງມີແດງເນາະ ແທ່ງທຽນມັນຕ້ອງມີແດງມາຫຼາຍເນາະ ແລ້ວກໍລົງຕ່ຳລົງມາເລື້ອຍໆເນາະ ຕ່ຳລົງມາເລື້ອຍໆ ເຫັນບໍ່ເນາະ. ໂຕນີ້ເຮົາສາມາດສັງເກດເບິ່ງຊັດເຈນເລີຍ ຫຼັງຈາກທີ່ມັນລົງມາໄລຍະໜຶ່ງເນາະ ລົງມາໄລຍະໜຶ່ງເນາະ ກໍມີການຕັດຂຶ້ນໄປເນາະ. ຖ້າກໍລະນີທີ່ອິນດິເຄເຕີໂຕນີ້ເນາະ ຕັດຂຶ້ນໄປເນາະ ຕັດຂຶ້ນຕັດລົງແບບນີ້ນີ້ ມັນຈະຢູ່ໃນຊ່ວງ ຢູ່ໃນກອບສັ້ນໆເນາະ ບໍ່ເປັນເທຣນງາມເນາະ. ຖ້າວ່າມັນຕັດຂຶ້ນໄປເນາະ ມັນຂະໜານກັນຂຶ້ນໄປງາມໆ ຄືໂຕນີ້ ເຫັນບໍ່? ມັນຈະເປັນເທຣນຂາຂຶ້ນແບບງາມເນາະ. ຫຼັງຈາກມັນຂຶ້ນມາ ເຫັນບໍ່ເນາະ ຊ່ວງນີ້ເສັ້ນມັນກໍເລີ່ມເນາະ ຫັກເນາະ ເລີ່ມຕັດກັນ. ໂຕນີ້ຈະເປັນໄຊເວເນາະ ໄຊເວນ້ອຍໆເນາະ ໄຊເວນ້ອຍໆມານີ້ເນາະ. ຫຼັງຈາກນັ້ນເນາະ ໃນເມື່ອອິນດິເຄເຕີໂຕນີ້ເລີ່ມຕັດລົງມາແລ້ວ ມັນຈະກັບໂຕເປັນແນວໂນ້ມຂາລົງເນາະ ມັນມີໂອກາດທີ່ຈະລົງມາເນາະ ມີໂອກາດທີ່ຈະລົງມາເນາະ. ຖ້າເຮົາເຂົ້າອໍເດີໃນຈຸດນີ້ເນາະ ລອງຕາມຂາຍເນາະ ລອງຕາມຂາຍລົງມາ. ມາ ດຽວເຮົາມາເບິ່ງຢູ່ທີ່ MACD ຄືກັນເນາະ ເຫັນບໍ່? ຖ້າໂຕນີ້ເນາະ ເລີ່ມໂກ່ງເລີ່ມຕັດເນາະ ວອລຸ່ມເນາະ ມັນຈະມີວອລຸ່ມໃຫ້ເຮົາເບິ່ງພ້ອມເນາະ ເຫັນບໍ່? ມັນຈະເປັນສີແດງເນາະ ມັນຈະເປັນສີແດງ. ຖາມວ່າຍັງມີອິນດິເຄເຕີໂຕອື່ນໆບໍ່ເນາະ ທີ່ເຮົາສາມາດເບິ່ງແນວໂນ້ມໄດ້ເນາະ ວ່າມັນເປັນເທຣນຂາຂຶ້ນ ເທຣນຂາລົງເນາະ ໄດ້ເນາະ. Bollinger Band ນີ້ກະໂອເຄຢູ່ເນາະ ກະຫຼາຍໆເນາະ ຫຼາຍໆອິນດິເຄເຕີບົ່ງບອກເນາະ ເຮົາຈະສັງເກດເຫັນເລີຍເນາະ. ເອົາງ່າຍໆເນາະ ຖ້າມັນເປັນຂາລົງເນາະ ເຮົາພະຍາຍາມທີ່ຈະຕາມຂາຍເນາະ ຕາມຂາຍ ຢ່າຕາມຊື້ເດັດຂາດເນາະ ຢ່າຕາມຊື້ເດັດຂາດເນາະ. ເຮົາສັງເກດເບິ່ງເນາະ ແນວໂນ້ມລວມໆແຫຼະ ຖ້າວ່າເຮົາບໍລິຫານຕົ້ນທຶນເນາະ ຄືຂ້ອຍນີ້ມີຕົ້ນທຶນ 1000 ເດ້ເນາະ ຕົວຢ່າງວ່າ ອໍເດີແລກ ຂ້ອຍຈະໄປພຽງແຕ່ 5 ຫຼຽນຊະເນາະ. ດຽວ ໄປ 10 ເລີຍ 10 ເລີຍເນາະ 10 ເລີຍ. ຖ້າວ່າມັນກັບໂຕເນາະ ກັບໂຕເປັນຂາລົງເນາະ ເຮົາຕາມຂາຍເລີຍເນາະ ລົງມາອາດຈະພັກໂຕຂຽວແດ່ ແຕ່ວ່າເຮົາຈະຕາມຂາຍໃຫ້ສຸດ. ສຳລັບກຣາຟໂຕອື່ນກໍເບິ່ງໄດ້ຄືກັນເນາະ ກຣາຟໂຕອື່ນກໍເບິ່ງໄດ້ຄືກັນເນາະ ວ່າສະເພາະແຕ່ອີເທີຣຽມເນາະ ເຫັນບໍ່? ໂຕນີ້ກໍເປັນຂາລົງຊັດເຈນເນາະ ເຫັນບໍ່? ໂຕນີ້ເນາະ ເຂົາເອີ້ນວ່າເປັນແນວໂນ້ມຂາລົງເນາະ ດາວເທຣນເນາະ ລົງມາງາມໆເລີຍ. ໂຕນີ້ຂ້ອຍມາແນະນຳຕະຫຼາດຕົວຈິງເລີຍ ເຫັນບໍ່? ເນາະ ລົງມາປຶບ ເປັນແນວໂນ້ມຂາລົງເນາະ ເສັ້ນມັນຂະໜານລົງມາງາມ. ດຽວເບິ່ງອີເທີຣຽມເມື່ອກີ້ນີ້ ເມື່ອກີ້ນີ້ບໍ່ວິນເນາະ ເມື່ອກີ້ນີ້ເນາະ. ໂອເຄ ພາດໄປເນາະ 10 ຫຼຽນ. ດຽວມາເບິ່ງນຳກັນ ມັນເປັນສະຫຼັບເນາະ ເປັນແທ່ງທຽນທີ່ນ້ອຍຫຼາຍເນາະ ເປັນແທ່ງທຽນທີ່ນ້ອຍຫຼາຍ. ຖ້າມັນເປັນແທ່ງທຽນທີ່ຊັດເຈນນີ້ ໂອ້ ງາມເລີຍເນາະ ເປັນຂຽວຊັດເຈນ ລົງມາຊັດເຈນເນາະ. ມາ ໄປ 20 ເນາະ ອໍເດີນີ້ 20 ໄປ 10 ບໍ່ວິນ ຄູນໄປ 20 ເນາະ. ໂອ້ ເສຍທີ ແຕ່ວ່າມັນເປັນແທ່ງທຽນທີ່ນ້ອຍຫຼາຍເນາະ. ຖ້າເຮົາເບິ່ງນີ້ ມັນເປັນແທ່ງທຽນສະຫຼັບກັນຢູ່ເນາະ ຖ້າເຮົາຊູມເນາະ ເຮົາຊູມເບິ່ງໃກ້ໆເນາະ. ແຕ່ວ່າລັກສະນະແບບນີ້ເນາະ ມີໂອກາດເນາະ ມີໂອກາດລົງມາແດງຕໍ່ຫຼາຍເລີຍແຫຼະເນາະ. ເຖິງອໍເດີແລກບໍ່ວິນ ກໍອໍເດີທີສອງມີໂອກາດລົງມາເນາະ. ຈຸດທີ່ຄວນເຂົ້າອໍເດີເນາະ ຄືຈຸດທີ່ມັນເລີ່ມຕັດກັນເນາະ ເລີ່ມຕັດກັນໂຕນີ້ເນາະ. ໂຕນີ້ຂ້ອຍແນະນຳເນາະ ຖ້າວ່າຢາກເຂົ້າອໍເດີຂາຍເນາະ ໂຕນີ້ ເລີ່ມເຂົ້າອໍເດີຂາຍນີ້ ຖ້າວິນເຮົາກໍພັກກ່ອນເນາະ ຖ້າວິນເຮົາກໍພັກ. ໂອເຄ ເຫັນບໍ່? ອໍເດີນີ້ກໍວິນ ຖ້າສົມມຸດວ່າເນາະ ເຮົາເຂົ້າອໍເດີຂາຍ ໂອເຄ ຈັ່ງໃດມັນກໍລົງມາແດ່ເນາະ ຖ້າມັນປັບໂຕເນາະ ເຊັ່ນມັນຕັດຂຶ້ນ ເຮົາຕາມຊື້ເນາະ. ໂອເຄ ອັນນີ້ຄືຕະຫຼາດຂາຂຶ້ນເນາະ ຕະຫຼາດຂາຂຶ້ນນີ້ແນ່ນອນມັນຕ້ອງມີຂຽວມາຫຼາຍໆເນາະ ອັນນີ້ເຂົາເອີ້ນວ່າຕະຫຼາດຂາຂຶ້ນເນາະ ເປັນແທ່ງທຽນຂຽວເນາະ ກໍ່ໂຕຂຶ້ນໄປຫຼາຍໆເນາະ ເປັນຂາຂຶ້ນເນາະ. ຕະຫຼາດຂາລົງກໍຈັ່ງຊີ້ເລີຍເນາະ ເປັນແທ່ງທຽນແດງເນາະ ລົງມາຫຼາຍໆເນາະ. ອິນດິເຄເຕີແຕ່ລະອັນເນາະ ເຮົາສາມາດເອົາເຂົ້າອອກໄດ້ເນາະ ກະສັງເກດເບິ່ງເນາະ ຫຼືວ່າຊິເບິ່ງຈາກແທ່ງທຽນ ຫຼັກໆເຮົາກໍເຫັນເລີຍເນາະ ເຫັນໄດ້ເລີຍເນາະ ເຫັນບໍ່ເນາະ ເປັນຂາຂຶ້ນ ເປັນຂາລົງເນາະ ເປັນໄຊເວເນາະ ໄຊເວກະຢູ່ໃນກອບຈັ່ງຊີ້ເນາະ ຂຶ້ນໆລົງໆໜ້ອຍດຽວເນາະ. ຫຼັງຈາກທີ່ມັນເກີດມາເປັນເທຣນຂາຂຶ້ນແລ້ວ ມັນຈະໄຊເວ ໄຊເວແລ້ວມັນຈະຂາລົງ ລົງມາໄຊເວ ໄຊເວແລ້ວກໍຂຶ້ນໄປຕໍ່ເນາະ ມັນຈະເປັນແບບນັ້ນເນາະ. ອັນນີ້ເຮົາຊູມເບິ່ງເນາະ ໄກໆໄດ້. ອັນນີ້ທາມເຟຣມໄລຍະສັ້ນເນາະ ຖ້າວ່າເຮົາເບິ່ງທາມເຟຣມ 1 ຊົ່ວໂມງບໍ່ ຫຼືວ່າເປັນມື້ບໍ່ເນາະ ຢູ່ໃນກະດານເທຣດຂອງ Binance ເນາະ ຂ້ອຍເບິ່ງກຣາຟຂອງ Bitcoin ເນາະ ຢູ່ໃນ Binance ນີ້ ເຮົາສາມາດເລືອກທາມເຟຣມໄດ້ ຊິເບິ່ງເປັນມື້ ເປັນຊົ່ວໂມງ ເປັນເດືອນເນາະ ເຮົາກໍຈະເຫັນເລີຍເນາະ ແທ່ງທຽນມັນກໍຊັດເຈນ. ແຕ່ໂຕນີ້ກໍທາມເຟຣມໄລຍະສັ້ນເນາະ ກໍແນ່ນອນ ເຮົາກໍຕ້ອງສັງເກດເບິ່ງແນວໂນ້ມ ສັງເກດເບິ່ງເທຣນໃຫ້ເປັນເນາະ ແລ້ວກໍຊິໃຊ້ອິນດິເຄເຕີໂຕໃດເນາະ. ຖ້າເຮົາເບິ່ງເທຣນເປັນແລ້ວເນາະ ຕະຫຼາດຂາຂຶ້ນ ຕະຫຼາດຂາລົງເປັນແລ້ວ ເຮົາຈະບໍ່ສວນເທຣນເນາະ ຈະເຮັດໃຫ້ເຮົານັ້ນມີໂອກາດທີ່ຈະເທຣດແລ້ວມີກຳໄລ. ໂອເຄເນາະ ໂອເຄ ໂອເຄທຸກຄົນເນາະ ສຳລັບຄລິບນີ້ກໍເອົາແບບງ່າຍໆເນາະ ຖ້າວ່າໃຜທີ່ມີຕົວໃດທີ່ຍັງບໍ່ເຂົ້າໃຈເນາະ ວ່າຕະຫຼາດຂາລົງມັນເປັນແບບໃດ ຕະຫຼາດຂາຂຶ້ນເປັນແບບໃດເນາະ ກໍຄອມເມັນມາໄດ້ເນາະ. ດຽວຊິເຮັດຄລິບອະທິບາຍຊີ້ແຈງໃນມຸມມອງໃໝ່ໆເນາະ ແນວທາງໃໝ່ໆເນາະ. ຕົວນີ້ເນາະ ກຣາຟບິດຄອຍເດີເນາະ ເຮົາກໍເຫັນຊັດເຈນເລີຍເນາະວ່າມັນເປັນເທຣນເນາະ. ນີ້ຄືຕົວນີ້ເນາະ ເປັນເທຣນຂາຂຶ້ນມາປຶບ ເຫັນບໍ່? ເຮົາສັງເກດເບິ່ງເນາະ ສັງເກດເບິ່ງງ່າຍໆເລີຍເນາະ. ແລ້ວກໍຕົວນີ້ມານີ້ເນາະ ໄຊເວປຶບເນາະ ນີ້ ດາວເທຣນເນາະ ດາວເທຣນ ດາວເທຣນລົງມາປຶບເນາະ ຮອດພີ້ເນາະ. ຫຼັງຈາກນັ້ນອັບເທຣນຂາຂຶ້ນ ຕອນນີ້ເລີຍ ນີ້ ງາມເລີຍເນາະ ເບິ່ງ ສັງເກດເຫັນໄດ້. ໂອເຄທຸກຄົນເນາະ ສຳລັບຄລິບນີ້ເນາະ ກະເປັນການເອົາມາເຜີຍແຜ່ຄວາມຮູ້ກ່ຽວກັບການເບິ່ງຕະຫຼາດເນາະ ຂາຂຶ້ນເປັນຈັ່ງໃດ ຂາລົງເປັນຈັ່ງໃດ ເຮົາເບິ່ງຈາກຕົວໃດເນາະ ກະຄືເບິ່ງຈາກແນວໂນ້ມ ເບິ່ງຈາກເທຣນ ເບິ່ງຈາກແທ່ງທຽນເນາະ ບົ່ງບອກຊັດເຈນເລີຍ ແລ້ວກະອິນດິເຄເຕີທີ່ເຂົ້າມາຊ່ວຍເນາະ. ໂອເຄທຸກຄົນເນາະ ກະແນ່ນອນທຸກໆການລົງທຶນມີຄວາມສ່ຽງເນາະ ໃຫ້ຄວນສຶກສາຫາຄວາມຮູ້ໃຫ້ມັນຫຼາຍໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະ. ໂອເຄ ຖ້າວ່າໃຜທີ່ຢາກສຶກສາພັດທະນາຮຽນຮູ້ເນາະ ທາງດ້ານການເທຣດນີ້ແບບຈິງໆຈັງໆເນາະ ຢາກຮຽນຮູ້ເພີ່ມເນາະ ຂ້ອຍກໍມີກຸ່ມທີ່ຄອຍໃຫ້ຄຳປຶກສາ ໃຫ້ຄຳແນະນຳໄດ້ເນາະ. ຂ້ອຍເອງກໍຍິນດີໃຫ້ຄຳປຶກສາ ຍິນດີໃຫ້ຄຳແນະນຳເນາະ ພໍແບ່ງປັນປະສົບການເນາະ. ແຕ່ກໍຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຢາກສຶກສາຮຽນຮູ້ເນາະ ທາງດ້ານນີ້ກໍຕ້ອງສຶກສາແທ້ໆເນາະ ກ່ອນທີ່ວ່າຈະລົງທຶນເນາະ. ໂອເຄ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ. ເຈີກັນໃໝ່ຄລິບຕໍ່ໄປເນາະ ບາຍບາຍ.